ເອົາ ດຽວເຮົາຊິອອກອໍເດີເນາະ ດຽວຊິເອີ້ນອໍເດີໃຫ້ຈັນ K2K ແລ້ວກະທີມງານເຮົາເນາະ ມື້ນີ້ ຂາຍ ຈັດ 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 ຂາຍ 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 ໂອ້ ຂາຍ ບໍ່ທັນແຫຼະ ຂາຍແລ້ວ ບໍ່ທັນ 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 ທອງຄຳເນາະ ອໍເດີນີ້ແບບປະມານ 10 ລ້ານເປີເຊັນເນາະ ແຕ່ວ່າບໍ່ໃຫ້ໃຜເຮັດຕາມເດີ ເພາະວ່າອາດຈະເຮັດໃຫ້ພອດແຕກໄດ້ເນາະ. ຫຼັງຈາກທີ່ເຮົາລໍມາປະມານ 3 ຊົ່ວໂມງເນາະ ນັ່ງຈົນແບບຂາປັ່ນເບິດເນາະ ເຮົາລໍອໍເດີນີ້ແຫຼະເນາະ. ວິທີນີ້ ເທັກນິກແບບນີ້ ໃຜສາມາດເຮັດຕາມໄດ້ເດີ ເບິ່ງຈາກຕົວນີ້ເນາະ ອິນດິເຄເຕີທີ່ເຮົາໃຊ້ແມ່ນຕົວນີ້ ໂອ້ ເອີ້ນວ່າ ນີ້ ເຈົ້າໃຫຍ່ພຸ້ນເນາະ ແບບງາມໆເລີຍ ບໍ່ທັນແຫຼະ ແບບອັນນີ້ຄືອໍເດີແບບຂອງແທ້ຫັ້ນນະ ເທັກນິກຂອງ DK ນຳນະ ເຫັນບໍ່? ໂອ້ ເຕີຍ ເບິ່ງເດີ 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 ດຽວເອົາສະເຕດເມັນໃຫ້ເບິ່ງວ່າ ນີ້ເຫັນບໍ່ເນາະ ກຳໄລ 484 ຫຼຽນ ພຸ້ນນະ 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 ພຸ້ນນະ. ກໍຢ່າລືມເນາະ ອັນນີ້ເປັນເທັກນິກຂອງ DK ນຳໜ້ອຍໜຶ່ງເນາະ ໃຜຢາກໄດ້ເທັກນິກ ຫຼືວ່າອິນດິເຄເຕີດີໆ ດຽວທັກມາ ດຽວ DK ນຳແຈກໃຫ້ຟຣີເນາະ ແລ້ວກໍສອນໃຫ້ຟຣີເດີ. ທຸກໆການເທຣດມີຄວາມສ່ຽງເນາະ ແລ້ວກໍບໍ່ແນະນຳໃຫ້ຄົນອື່ນຕ້ອງມາເທຣດແບບນຳ ແລ້ວກໍການເດີນເງິນແບບນຳ ມັນມີຄວາມສ່ຽງເນາະ ທີ່ນຳເຮັດ ເພາະວ່ານຳແບບ ເອີ້ນວ່າໃຊ້ເງິນເຢັນເນາະ ແລ້ວກໍກຳໄລເປັນ ເອົາກຳໄລຕໍ່ກຳໄລ ກຳໄລຕໍ່ກຳໄລແບບນີ້ ແລ້ວກໍຄືສາມາດເສຍໄດ້ແຫຼະເນາະທຸກຄົນເນາະ. ປະມານນັ້ນເນາະ. ໃຜທີ່ວ່າຢາກສຶກສາກໍສາມາດປຶກສາກັບນຳໄດ້ເນາະ. ຄັນເຮົາຝຶກເທຣດເບິ່ງແລ້ວ ເຮົາເທຣດເດໂມໄດ້ຫຍັງລະ ຄັນເຮົາມັກເຮົາກໍເທຣດ ບໍ່ມັກເຮົາກໍບໍ່ຕ້ອງເທຣດເນາະ. ສຳລັບຄລິບນີ້ວ່າກັນເທົ່ານີ້ເນາະ ດຽວແຈກອິນດິເຄເຕີໄວ້ໃຫ້ກ່ອງຄອມເມັນເດີ ຊື້ອິນດິເຄເຕີ ໃຜຢາກເອົາໄປໃຊ້ ເອົາໄປໃຊ້ ຈັດໄປ.